ເອົາໃສ່ຢູ່ບ່ອນນີ້ນະ. ໂອ້ ເບິ່ງແມ່ ປາຊິວບັກຫຼາຍໆນະ. ໂອເຄ ໂອ້ ເຫັນແລ້ວ ເຫັນແລ້ວ ພີ່ນ້ອງ ເຫັນແລ້ວ. ໂອ້ຍ ຫຼັງສຸດທ້າຍກໍເປັນຈັ່ງໃດວະ. ອຸ້ຍ ພີ່ນ້ອງ ກັບຫຼັນໃດ. ອ້າວ ໂອ້ ຖືກໜູທອງຂາວ ພີ່ນ້ອງເອີຍ. ນີ້ ເອີຍ ບໍ່ແມ່ນບັກຄຳໂປ່ງ ພີ່ນ້ອງ. ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ກໍເປັນບັນຍາກາດ ບ່າວຈັນກໍອອກມາຫາຢູ່ຫາກິນຄືເກົ່າພີ່ນ້ອງເອີຍເນາະ. ດຽວນີ້ອອກມາຍ່າງ ກຳລັງຍ່າງເດີນໄປ ຊິໄປເອົາ ໄປເກັບຫອຍ ໄປເກັບຫອຍສາລີ ຈະມາໃສ່ກັບດັກໜູພີ່ນ້ອງ. ນີ້ກັບດັກເຮົາພີ່ນ້ອງ ເອົາມາ 15 ຫຼັງພີ່ນ້ອງເອີຍ. ຈະໃສ່ຢູ່ຕາມນີ້ ແຖວນີ້ແຫຼະ ບ່ອນເກົ່ານີ້ແຫຼະ ແຕ່ວ່າຕາມຊຸມຫຍ້າຄາທີ່ວ່າເບິ່ງຮອຍມັນ ຕອນເຊົ້າບ່າວຈັນມາກວດເບິ່ງນະ ບາງບ່ອນກໍມີມັນຮອຍຂຸດໆເຄຍໆກິນນະ ກໍເລີຍວ່າຈະມາເກັບຫອຍຢູ່ຄອງນີ້ ແລ້ວກໍເອົາກັບມາ 15 ຫຼັງ ຈະໃສ່ໝົດຢູ່ບໍ່ເນາະ. ເອົາ ດຽວນີ້ເຮົາຈະລົງໄປເກັບຫອຍກ່ອນພີ່ນ້ອງ. ຫອຍຢູ່ຕູ້ກໍມີຢູ່ ເຮົາກໍຢູ່ຕູ້ເຢັນກໍ ແຕ່ວ່າເຮົາຊິເອົາຕົວໃໝ່ໆ ພີ່ນ້ອງເອີຍ. ກໍບ່າວຈັນກໍເມື່ອກ່ອນເຂົາດູດນ້ຳອອກເດ້ ແລ້ວກໍເລີຍວ່າຍັງມີຫອຍຫຼາຍຢູ່. ເຮົາຈະໄປເກັບຫອຍກ່ອນພີ່ນ້ອງ ໄປເກັບຫອຍກ່ອນພີ່ນ້ອງ. ບ່າວຈັນຈະລົງມາເກັບເອົາຫອຍຢູ່ນີ້ກ່ອນ ເອົາຫອຍນະ. ຄັນວ່າຢາກມາເກັບກັບພີ່ນ້ອງ ອັນມັນກໍມີຫຼາຍຢູ່ນີ້ ຫອຍນີ້ມີຫຼາຍໄດ໋ນີ້. ເອົາມາຕົ້ມມາອ່ອມມາເອາະກິນກໍໄດ້ຢູ່ພີ່ນ້ອງນີ້. ມີຫຼາຍເດີພີ່ນ້ອງນີ້ ເຕັມແຕ່ໜ່ວຍ. ເຮົາບໍ່ເອົາຫຼາຍເດີ ເອົາປະມານ 10-20 ໂຕນີ້ນະພີ່ນ້ອງນີ້. ມີຫຼາຍເຕັມຢູ່ນີ້ແຫຼະນີ້ພີ່ນ້ອງເອີຍ. ເອົາ ຂໍອະນຸຍາດເກັບອັນນ່າຫອຍກ່ອນເດີພີ່ນ້ອງເດ້. ນີ້ແຫຼະ ເຮົາຈະເອົາໄປດັກໜູນະພີ່ນ້ອງ. ພີ່ນ້ອງນີ້ ເຮົາກໍເກັບໄດ້ແລ້ວນີ້ ເກັບແຕ່ແປັບດຽວພີ່ນ້ອງນີ້ ໄດ້ປະມານ 20-30 ໂຕລະພີ່ນ້ອງ. ຈະໄປດັກໜູກ່ອນ. ກໍຫອຍນີ້ກໍເຮົາກໍສາມາດເອົາໄປເຮັດເອາະເຮັດອ່ອມໄດ້ເດີພີ່ນ້ອງ ແຕ່ວ່າບ່າວຈັນກໍບໍ່ໄດ້ລົງມາເກັບເທື່ອ ຢູ່ຕູ້ກໍຍັງມີຢູ່ພີ່ນ້ອງ. ຈະເອົາຕົວນີ້ໄປດັກໜູກັນກ່ອນ ໄປດັກໜູກັນກ່ອນພີ່ນ້ອງ. ບ່າວຈັນໃສ່ໄປຢູ່ນີ້ຫຼັງນີ້ແຫຼະ ມີຮອຍຢູ່ ຮອຍເດີນມື້ຊຸດກ່ອນມາໃສ່ກະຫຼັນ ແຕ່ວ່າຫຼັນເປົາບໍ່ຖືກ. ຮອຍທາງເດີນຈະແມ່ນໜູທອງຂາວບໍ່ພີ່ນ້ອງ. ຫຼັງແລກນີ້ ຫຼັງແລກແຮງໝານເດີ ຢູ່ຄອງນີ້ ເຂົາເຈົ້າເມື່ອກ່ອນກໍດູດ ຈຸດເກົ່າໝາຍເດີມແຫຼະພີ່ນ້ອງເອີຍ. ເລາະໆໃສ່ຄືເກົ່າພີ່ນ້ອງເອີຍ. ນີ້ ບ່າວຈັນກໍໃສ່ໄປຢູ່ກ້ອງຊຸມຫຍ້າຄານີ້ກະຫຼັງໜຶ່ງພີ່ນ້ອງນີ້. ເບິ່ງແມ່ ຮອຍມັນຂຸດມີຢູ່ໃດ໋ພີ່ນ້ອງນີ້ ແຕ່ວ່າມັນຈະໂດນກັບດັກເຮົາບໍ່ນີ້. ບ່າວຈັນວ່າມັນຂຸດ ບ່າວຈັນໃສ່ເຂົ້າໄປຢູ່ໃນພີ້ລະນີ້ ພີ່ນ້ອງເອີຍ. ມັນຂຸດກິນນີ້ ກົກຫຍ້າຄານີ້ນະ. ແຕ່ປານນີ້ຢູ່ຫອຍພີ່ນ້ອງ. ຫຼັງທີສອງ ໄປໃສ່ກັນຕໍ່ພີ່ນ້ອງ. ເຮົາກໍໃສ່ຢູ່ນີ້ຫຼັງທີສາມພີ່ນ້ອງເອີຍນີ້ ໃສ່ຢູ່ຫອຍຢູ່ໃນນີ້ແຫຼະພີ່ນ້ອງ. ຫຼັງທີສາມ ຫຼັງທີສອງເຮົາໃສ່ຢູ່ນີ້ພີ່ນ້ອງ. ຫຼັງທີໜຶ່ງເຮົາໃສ່ຢູ່ຫັ້ນ. ຈະຂໍອະນຸຍາດໃສ່ກັບກ່ອນໄດ໋ພີ່ນ້ອງ. ອະນຸຍາດໃສ່ກັບກ່ອນເດີພີ່ນ້ອງ. ແລ້ວກໍມື້ອື່ນຕອນເຊົ້າພຸ້ນລະ ຈຶ່ງຄ່ອຍມາເບິ່ງນຳກັນເນາະ. ຈະໃສ່ໄປບ່ອນລະສອງຫຼັງສາມຫຼັງ ເລາະໆໃສ່ແຖວນີ້ແຫຼະພີ່ນ້ອງ. ມື້ອື່ນຕອນເຊົ້າຈຶ່ງຄ່ອຍມາລຸ້ນນຳກັນ. ຕອນແລງມື້ນີ້ລາໄປກ່ອນ. ສະຫວັດດີຄັບ. ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ. ເຊົ້ານີ້ກໍບ່າວຈັນກໍພາພີ່ພານ້ອງອອກມາຢາມກັບດັກໜູພີ່ນ້ອງເອີຍ. ມື້ວານມາໃສ່ໄວ້ລະ ໃສ່ຫຼາຍຫຼັງຢູ່ ແຕ່ວ່າມັນຈະຖືກຢູ່ບໍ່ ກໍໃສ່ບ່ອນເກົ່າພີ່ນ້ອງ. ຈະພາພີ່ນ້ອງໄປຢາມເບິ່ງດູເນາະ ຈະໝານຢູ່ບໍ່ ວ່າພໍຈະໄດ້ຕົວໄດ້ແຕ້ມບໍ່ ພໍຈະໄດ້ປີ້ງຢູ່ບໍ່ພີ່ນ້ອງເອີຍ. ໄປລຸ້ນນຳກັນເບິ່ງນີ້. ໃສ່ຢູ່ຈຸດແຖວນີ້ແຫຼະພີ່ນ້ອງ ຢູ່ຫັ້ນສອງສາມຫຼັງ ສີ່ຫ້າຫຼັງນະ ເຮົາໃສ່ໄວ້ ແລ້ວໄປເບິ່ງລຸ້ນນຳກັນເລີຍພີ່ນ້ອງ. ໝານບໍ່ໝານກໍໄປລຸ້ນນຳກັນເນາະ. ເອົາ ກ່ອນເຂົ້າມາຮັບຊົມກໍຄລິບຂອງບ່າວຈັນ ກໍບ່າວຈັນຂໍຂອບອົກຂອບໃຈເດີ ເບິ່ງຄລິບຂອງບ່າວຈັນສຸດກົກສຸດປາຍ ທີ່ວ່າຈົນຈົບເນາະພີ່ນ້ອງເນາະ. ຂໍຂອບໃຈ FC ແລະ ພີ່ນ້ອງທັງຝັ່ງລາວຝັ່ງໄທ ແລະ ຕ່າງປະເທດທີ່ເຂົ້າມາຮັບຊົມ ຂໍຂອບໃຈຫຼາຍໆເດີ. ເອົາ ໄປລຸ້ນ ໄປລຸ້ນຫຼັງແລກກັນເບິ່ງດູ. ໃສ່ຢູ່ກ້ອງຕາຝັ່ງນີ້ນະພີ່ນ້ອງ ຫຼັງໜຶ່ງນະ. ຊິຖືກຢູ່ບໍ່ມື້ນີ້ກໍໄດ້. ໃສ່ຢູ່ກ້ອງຕາຝັ່ງນີ້ຫຼັງນີ້ ຢາມມາສອງສາມຫຼັງແລ້ວບໍ່ຖືກພີ່ນ້ອງ. ຢູ່ບ່ອນນີ້ ໃສ່ຢູ່ນີ້. ໂອ້ ຍັງຢູ່ ຍັງຢູ່ພີ່ນ້ອງ ບໍ່ຫຼັນຫຼັງນີ້ນະນີ້. ແຕ່ບ່າວຈັນກໍຈະປະໄວ້ນີ້ນີ້ ໃສ່ຢູ່. ບາງເທື່ອມື້ແລງຫັ້ນ ບ່າວຈັນຈະເອົາອັນນ່າ ເຫຍື່ອປູມາປ່ຽນໃສ່ ຈະລອງເຫຍື່ອປູເບິ່ງກ່ອນພີ່ນ້ອງ. ໄປ ວັນນີ້ບ່າວຈັນຈະພາພີ່ນ້ອງໄປຢາມຢູ່ນີ້ ໜຶ່ງ ຢູ່ບ່ອນຊຸມຫຍ້າຄານີ້ແຫຼະ ໜຶ່ງຫຼັງ ສອງຫຼັງ ມີສາມຫຼັງຢູ່ນີ້ນະ. ໄປເບິ່ງນຳກັນກ່ອນພີ່ນ້ອງ. ໄປເລີຍ. ອງສາມສີ່ຫຼັງ ຢາມມາແລ້ວບໍ່ຖືກພີ່ນ້ອງເອີຍ. ໃສ່ຢູ່ເທິງນີ້ກໍຫຼັງໜຶ່ງນີ້ ເທິງນີ້ຢູ່ພີ້. ໂອ້ ພີ່ນ້ອງ ຍັງຢູ່ຄືເກົ່າພີ່ນ້ອງເອີຍ. ນີ້ ເຫຍື່ອປູເຮົາ. ໂອ້ ນັ້ນ ໜູມາຂວັດອັນນ່າ ຂວັດອອກມາ ຂີ້ດິນມາຖົມໃສ່ກັບເຮົາອີກ ເບິ່ງແມ່ພີ່ນ້ອງເອີຍ. ໂອ້ ສະແດງວ່າໜູຍັງມີຢູ່ບ່ອນນີ້ນະພີ່ນ້ອງ ໜູບໍ່ອອກ ມີແຕ່ຂວັດກິນເອົານະ ຫົວຢາຄາຢູ່ແຖວນີ້ນະພີ່ນ້ອງ. ໂອ້ ຕ້ອງໄດ້ເອົາປູມາລົງອີກກ່ອນພີ່ນ້ອງເອີຍ. ກົດເບິ່ງກ່ອນ ເບິ່ງແມ່ນນີ້ ພີ່ນ້ອງເຫັນບໍ່ນີ້ ເສັ້ນທາງໜູນີ້. ໂອ້ ນີ້ ອອກນີ້ມັນທ່ຽວນີ້ພີ່ນ້ອງນີ້ ອອກມານີ້ ເດີນໄປນີ້ ນີ້ ແລ່ນແຖວນີ້. ມື້ແລງເອົາເຫຍື່ອປູມາລົງອີກພີ່ນ້ອງ. ມັນຈະໄປໃສ? ຢູ່ນີ້ຫຼັງໜຶ່ງພີ່ນ້ອງ. ເຫຍື່ອຫອຍ ເຫຍື່ອຫອຍ ເຫຍື່ອບັກຫອຍ. ໂອ້ຍ ເຫຍື່ອບັກຫອຍເຮົາຍັງຢູ່ຄືເກົ່ານີ້ ນີ້ ນີ້ ນີ້. ໂອ້ ບໍ່ລັ່ນຊ້ຳ. ຢູ່ນີ້ກໍຫຼັງໜຶ່ງ. ເອົ້າ ໂອ້ຍ ຢູ່ນີ້ກໍຍັງຢູ່ຄືເກົ່າພີ່ນ້ອງເອີຍ. ອ້າວ ບໍ່ມີແຕ້ມແລ້ວບໍ່ມື້ນີ້ນະ? ນີ້ ບ່າວຈັນກໍມາເກັບເອົາຢູ່ແຖວນີ້ແຫຼະນະ ອັນນ່າ ຫອຍນະ ມີຫຼາຍເດ້ ຫອຍເຊີຣີພີ່ນ້ອງ ຫອຍຂົມ ຫອຍເຊີຣີມີຫຼາຍ. ເອົາ ຍັງມີກັບແຕ່ສອງຫຼັງພີ່ນ້ອງນີ້ ຢູ່ແຈນີ້ຫຼັງໜຶ່ງ ແລ້ວກໍຢູ່ບ່ອນຫັ້ນຫຼັງໜຶ່ງນະ. ຢ່າມາຫຼາຍຫຼັງລະ ບໍ່ຖືກລະ ໄວ້ຄືເກົ່າ. ມື້ແລງເອົາເຫຍື່ອປູມາລົງອີກພີ່ນ້ອງ ໄປເບິ່ງນຳກັນ. ຫຼັງນີ້ເດີ ເປັນແນວໃດ ໄປເບິ່ງກັນເບິ່ງເດີ. ຍັງເຫຼືອສອງຫຼັງສຸດທ້າຍ ຊິໝານຫຼືບໍ່ ຊິໄດ້ກິນຫຼືບໍ່ ລຸ້ນກັນ ລຸ້ນກັນພີ່ນ້ອງ. ໂອ້ຍ ທາງໜູກໍບໍ່ຄ່ອຍຊັດ ແລ້ວບໍ່ຄ່ອຍມີອີກພີ່ນ້ອງເອີຍ ເພາະວ່າເຂົາເອົາຈັກມາດູດນ້ຳນີ້ ແລ້ວກໍ ເອີຍ ຍັງຢູ່ຄືເກົ່ານີ້ນະ. ນັ້ນ ຍັງຢູ່ຄືເກົ່າພີ່ນ້ອງເອີຍ. ຍັງຫຼັງດຽວສຸດທ້າຍເດ້ ຢູ່ແຈພຸ້ນລະພີ່ນ້ອງ. ຊິໝານກໍໝານ ບໍ່ໝານກໍໝົດພີ່ນ້ອງເອີຍ. ນີ້ທາງໜູນະ ທາງໜູເດືອນນັ້ນນະ ແຕ່ວ່າທາງເກົ່າທາງໃໝ່ບໍ່ຈັກນີ້ ຍັງມີຢູ່ເດ້. ຍ່າງໄປຕາມຕາຝັ່ງນີ້ແຫຼະພີ່ນ້ອງ. ນີ້ກໍຈະເປັນຕາຝັ່ງໄດ໋ພີ່ນ້ອງເອີຍ. ເຫັນໄໝ ເນຍ ບັນຍາກາດຕອນເຊົ້າ ເຂົາເຈົ້າກໍເປີດໂທລະໂຄ່ງຢູ່ບ້ານດົງບັງ ປະກາດພໍ່ແມ່ປະຊາຊົນຢູ່. ກັບເຮົາໃສ່ສາຍບັດນີ້ນະ ໃສ່ຢູ່ນີ້ຫຼັງໜຶ່ງນະພີ່ນ້ອງ. ຫຼັງທ້າຍສຸດ ຫຼັງສຸດທ້າຍໄປທາງໃດ? ໂອ້ຍ ພີ່ນ້ອງເອີຍ ຫຼົງກັບຢູ່ບ່ອນໃດວະ? ໃສ່ຢູ່ນີ້ ໃສ່ຢູ່ນີ້ພີ່ນ້ອງ. ນີ້ ເຮົາໃສ່ຢູ່ບ່ອນນີ້ນະ. ໂອ້ ເບິ່ງແມ່ ປາຊິວບັກຫຼາຍໆນະ. ໂອເຄ ໂອ້ ເຫັນແລ້ວ ເຫັນແລ້ວພີ່ນ້ອງ ເຫັນແລ້ວ. ໂອ້ຍ ຫຼັງສຸດທ້າຍກໍເປັນຈັ່ງໃດວະ? ອຸ້ຍ ພີ່ນ້ອງ ກັບລັ່ນໄດ໋. ອ້າວ ໂອ້ ຖືກໜູທອງຂາວພີ່ນ້ອງເອີຍ. ນີ້ ເອີຍ ມັນບໍ່ແມ່ນບັກຫຳໂປ່ງພີ່ນ້ອງ ໃຫຍ່ຢູ່ໄດ໋ນີ້. ພໍໄດ້ລຸ້ນແຕ້ມພີ່ນ້ອງ. ນີ້ ໂອ້ ໝານແຕ້ມແລກ ໝານແຕ້ມແລກ ແຕ້ມແຮ່ງໝານ ແຕ້ມແລກແຮ່ງໝານ ຫຼັງສຸດທ້າຍພີ່ນ້ອງ ຫຼັງທ້າຍສຸດເອີຍ. ໃສ່ເຫຍື່ອຫອຍ ມັນເລາະກິນແຖວແຄມໜອງນີ້ແຫຼະ ແຄມຄອງແຄມໜອງນີ້ແຫຼະພີ່ນ້ອງ. ຫຼັງທ້າຍສຸດ ຫຼັງສຸດທ້າຍ ພໍໄດ້ລຸ້ນແຕ້ມພີ່ນ້ອງ. ເອົາ ຂໍກົດໄລ ກົດແຊ ກົດຕິດຕາມໃຫ້ເດີ ເພື່ອເປັນກຳລັງໃຈ. ເອົາ ຂໍອະນຸຍາດເກັບກ່ອນເດີ ພໍດີຫຼັງທ້າຍສຸດ ຫຼັງສຸດທ້າຍ ຖືກບັກທອງຂາວພີ່ນ້ອງເອີຍ. ນີ້ ນີ້ ໄດ້ແຕ້ມໜຶ່ງກໍເອົາລະພີ່ນ້ອງ. ໂອ້ ໃສ່ກັບໄວ້ 10 ປາຍຫຼັງ ຢາມມາຫ້າຫົກຫຼັງບໍ່ຖືກ ແລ້ວຢາມມາກໍຈົນວ່າໝົດ ໄດ້ແຕ່ໜູທອງຂາວຕົວດຽວ. ສະຫຼຸບຜົນງານພີ່ນ້ອງ ນີ້ ຫຼັງທ້າຍສຸດ ຫຼັງສຸດທ້າຍ ພໍໄດ້ລຸ້ນແຕ້ມພີ່ນ້ອງເອີຍ. ນັ້ນກະໃຫຍ່ຢູ່. ໂອ້ ອ້ວນດີເດ້ ມັນກິນຫອຍເດ້ເນາະ ເປັນຕາແຊບຢູ່. ນີ້ ເອົາ ຈະອຳລາພາຈາກໄປກ່ອນເດີພີ່ນ້ອງ. ຄລິບນີ້ກະ ກ່ອນຈະອຳລາພາຈາກກະ ບ່າວຈັນກະຂໍຂອບອົກຂອບໃຈນຳພີ່ນຳນ້ອງ ນຳປ້ານຳລຸງ ນຳອາວນຳອາ ແລະ FC ເໝິດສູ່ຜູ້ສູ່ຄົນ ທາງຝັ່ງລາວຝັ່ງໄທ ແລະ ເຂົ້າມາຕິດຕາມຮັບຊົມຄລິບຂອງບ່າວຈັນ ຈົນສຸດກົກ ສຸດກົກສຸດປາຍເນາະພີ່ນ້ອງເນາະ. ເອົາ ຄລິບນີ້ກະຈະປິດຄລິບໄວ້ພຽງສ່ຳນີ້ກ່ອນ ພົບກັນໃໝ່ໃນໂອກາດໜ້າ ຫຼືວ່າຄລິບໜ້ານີ້. ບັນຍາກາດຕອນເຊົ້າໆເນາະ. ສຳລັບຄລິບນີ້ ສະແດງຄວາມຂອບໃຈພີ່ນ້ອງ. ບາຍບາຍພີ່ນ້ອງ. ສະຫວັດດີຄັບພີ່ນ້ອງ. ເອົາ ກັບໄປເຮືອນກ່ອນພີ່ນ້ອງ ບາດນີ້ນະ ໄປວຽກໄປງານຕໍ່. ໄດ້ໄປວຽກຕໍ່ພີ່ນ້ອງເອີຍ. ກັບໄປບ້ານກ່ອນ ໄປເຮັດຫາງານທຳ. ກັບກ່ອນເດີ.